ກ່າວທັກທາຍສະຫວັດດີ ແລະ ສະຫວັດດີໝູ່ສູ່ທຸກຄົນ. ມື້ນີ້ໄດ້ເດີນທາງໄປທາງລາວງາມທຸກຄົນເອີຍ ໄປພຸ້ນແຫຼະ ປາກເຊວ່າ ຮອດປາກເຊວ່າ. ນີ້ໄປກັບອ້າຍເພິ່ນ ເພິ່ນພາໄປ ເພິ່ນວ່າໄປຫາທ່ຽວ ເພິ່ນວ່າ ເພິ່ນຊິພາທ່ຽວໄປທາງໃດລະນີ້ ລົງໄປທາງປາກຊ່ອງລາວງາມພຸ້ນແຫຼະ. ເຮົາກໍບໍ່ເຄີຍໄປຈັກເທື່ອເດ້ ຫຼັງຄັ້ງແລກແລ້ວລົງໄປນີ້ກະ ໄດ້ຂີ່ລົດໄປນຳອ້າຍນີ້. ເອົ້າ ຈະໄດ້ແນວກໍແນວແຫຼະ ຈະໄປຮອດໃສນີ້. ຖືວ່າເບິ່ງທຳມະຊາດໄປນຳທຸກຄົນເດ້ ອ້ອມຂ້າງ ປ່າປົກນອກບໍ່? ມີບ້ານທົ່ງປ່າປົກນອກກໍມີ ຊື່ບ້ານ. ທັນຮອດເນາະ ນາໄຊເນາະ? ຍັງ ຕອນໜ້າເຮົານີ້ແຫຼະ. ນາໄຊກໍໄກເຕີບເດ້. ບາງບ່ອນກໍຍັງດຳຢູ່ ກຳລັງດຳແລ້ວໃໝ່ໆ. ນອກວ່າໄຟເຫຼືອງໄປເລີຍເດ້ນີ້ ວ່າໄຟແດງ. ອັນນີ້ດ່ານກວດນ້ຳໜັກບໍ່ໂຕນີ້? ດ່ານວັງເຕົ່າ ປາກຊ່ອງ ຊ່ອງແມັກ ບໍ່ແມ່ນຕິ ຊ່ອງແມັກ. ເມືອບໍ່ປະ? ຮະ? ເມືອບໍ່? ເມືອໃສ? ເມືອບ້ານເຮົາພຸ້ນແຫຼະ. ໄປເບິ່ງອັນນັ້ນກ່ອນບໍ່? ອີຫຍັງ? ບ້ານອ້າຍບໍ່? ບໍ່ແລ້ວ ໄປອັນເບິ່ງອັນ ແລ້ວແຕ່ອ້າຍ ໄປໃສກໍໄປ. ຮະ? ໄປໃສກໍໄປ. ອັນນີ້ທາງໄປປາກຊ່ອງທຸກຄົນ ເຮົາຊິໄປທາງພີ້ນະ. ນີ້ທາງປາກເຊ ໄປ. ໂອ້ ສອງ ໂອ້ ເສັ້ນທາງເນາະ. ອັນນີ້ກໍຄືເດ້ທຸກຄົນ ເພິ່ນຄືຊິບໍ່ໄດ້ກິນຫັ້ນແຫຼະ ເຫຼົ້າເບຍ ເພາະໝູ່ເພາະຄູ່ບໍ່ວ່າເດ້ເນາະ. ເຕີ ສ່ວນຫຼາຍເປັນຕົ້ນອັນນັ້ນເນາະ ຕົ້ນໄມ້ສັກ ກໍປູກ. ເປັນຈັ່ງໃດ ເພິ່ນເຮັດເສັ້ນບໍ່? ເຮັດເສັ້ນກາງ ເລນໃຜເລນມັນ. ໂອ້ ເຂດນີ້ຫັ້ນແລ່ນໄວບໍ່ໄດ້ເດ້ ແລ່ນບໍ່ໃຫ້ກາຍ 60 ນະ. ຖ້າພີ່ນ້ອງຝັ່ງໄທເຮົາຊິມາລາວ ກະບໍລິເວນເຂດປາກເຊນີ້ບໍ່ໃຫ້ແລ່ນກາຍ 60 ເພາະຈະມີຈັບຄວາມໄວບໍ່ໃຫ້ແລ່ນໄວເຂດບໍລິເວນນີ້. ມັນຈະມີດ່ານຕຳຫຼວດເພິ່ນດັກຄວາມໄວ ບໍ່ໄດ້ແລ່ນເກີນ ປີດທຸກຄົນ. ແນະນຳຕົງນັ້ນເລີຍທຸກຄົນ. ອ້າຍເພິ່ນບອກ ແຕ່ເຮົາກໍບໍ່ເຄີຍຂີ່ລົດໃຫຍ່ດອກ ຂີ່ແຕ່ລົດຈັກ. ສັງເກດເບິ່ງລົດແຕ່ລະຄັນທຸກຄົນ ບໍ່ເກີນ 60 ນີ້ ຂີ່ ບໍ່ມີລົດທາງໜ້າກະຢ່າທຸກຄົນ ຄ່ອຍໄປ ສ່ຳນີ້ແຫຼະ ບໍ່ໄດ້ໄປໄວ. ມັນຈະມີສອງດ່ານ ດ່ານໜຶ່ງ ອັນນີ້ກໍດ່ານໜຶ່ງ ບໍ່ໄດ້ໄກກັນ ປະມານ 1 ກິໂລນີ້ແຫຼະ. ຕວດ ໂອ້ ໄມ້ກະບອງ. ດຽວນີ້ ໂອ້ ນ້ຳມັນນີ້ເຕີມລ້ານໜຶ່ງທຸກຄົນເອີຍ ໄປລາວງາມປາກເຊນີ້ ໂອ້ ສົມຄວນ. ໝົດອອກກໍໃສ່ໄວ້ຊື່ ໃສ່ໄວ້ໄປກັບ ປະມານ ຖືວ່າມື້ນີ້ອັນ ພໍແລ້ວ ສະຫຼອນປາກເຊລົດເຮົາ ບົດເຮົານີ້ສຳເລັດເບິດແລ້ວທຸກຄົນ ຖືວ່າຜ່ານເບິດແລ້ວ ເຊັນເບິດແລ້ວ. ຖືວ່າໄປຫຼິ້ນນຳອ້າຍເລີຍ. ແຕ່ວ່າມີແຕ່ວ່າມື້ອື່ນນັ້ນເຮົາຊິສົ່ງຮຽບຮ້ອຍເບິດ. 2 ປີ ແລ້ວກໍຈາກ 2 ປີແລ້ວກໍແມ່ນບໍລິສັດຮັບຜິດຊອບອີກ 3 ປີ ແບບທາງເລກທີ 3 ໃຕ້ ສາຍເໜືອ ສາຍຂຶ້ນມາພຸ້ນເດ້. ໄປເມືອເຊກອງ ຝາກ. ໂອ້ ນີ້ທາງລັດນັ້ນເນາະ. ທາງລັດ ບ້ານຈຸດທ່າແຫຼະ. ມານີ້ຄືວ່າເຈັງເນາະ ແຖວໝູ່ເຮົາຄືວ່າ ແມ່ນ ມັນກະໂລ່ງໆ ຈັກໜ່ອຍ. ເອົາ ໄດ້ເຫັນປາກເຊແລ້ວທຸກຄົນເອີຍ ວັນນີ້ ໄປເບິ່ງໄປຊົມທີ່ປາກເຊມັນຊິເປັນຈັ່ງໃດ. ຕອນນີ້ກໍມາຮອດເມືອງລາວງາມແລ້ວ ຊິແມ່ນຕົວເມືອງເລີຍ ເຂດຊຸມຊົນ. ຄືຊິຫຼາຍແຕ່ຮ້ານຫວຽດຈີນເນາະ. ຮ້ານລາວ ລາວບໍ່ຫຼາຍປານໃດດອກ. ຮ້ານລາວເລີຍ. ມີຮ້ານຈີນ ແຕ່ລາວເນາະ. ທ້ອງຖິ່ນ ຫວຽດຈີນບໍ່ຫຼາຍດອກ ຢູ່ນີ້ ອາຫານການກິນຂອງລາວບໍ່ຫຼາຍ. ກາຍມາບາງຢາກໍຫ້ວຍຕະປຸງ ບາງຢານີ້ ຖ່າຍ. ເອີຍ ສວນມັນ ສວນມັນ ເມືອງຈຽງ ເມືອງຈຽງ ເມືອງຈຽງ. ໂອ້ ເນາະ ງາມ ງາມ ງາມ. ເບິ່ງຂ້າງໆເນາະ. ທຳມະຊາດເລີຍ. ເລື່ອງຜັກເລື່ອງຫຍ້ານີ້ບໍ່ຕ້ອງຫ່ວງ ຢາກກິນຫຍັງນີ້ປູກນີ້ ຫວ່ານສະກໍເປັນນີ້. ໂອ້ ທ້ອງຟ້າມືດຄຶ້ມເລີຍ. ໂອ້ ວ່າດິນຈັ່ງຊີ້ ຖ້າວ່າມັນນ້ຳຫົ່ມ ມັນຄືຊິເນົ່າເນາະ ມັນກໍໄດ້ເນາະ. ນີ້ນ້ຳຕົກ ນ້ຳຕົກຫຍັງ ເຂົາປູກຫຼາຍອີ່ຫຼີມັນ ຄົບກວ້າງເບິດ. ນີ້ສວນເຂົ້າໂພດ ນີ້ ສາລີແຂງ ສາລີແຂງ ສາລີທີ່ເຂົາເຮັດຫົວອາຫານ. ໂອ້ ກາຍມາໂຮງງານສາລີແຂງ. ນີ້ ງາມນະ ດິນງາມທາງພີ້ ປູກຫຍັງກະ ມັນເປັນດິນດຳ ດິນອີ່ຫຍັງເອີ້ນວ່າດິນໜຽວບໍ? ໄຟລະເບີດ. ເອີ ພູໄຟລະເບີດ ດິນພູໄຟລະເບີດ ປູກງາມ ນີ້ ຢູ່ແຄມບ້ານນັ້ນແຫຼະ. ໂອ້ ອ້ອຍ ປູກເລີຍເນາະ ເຂົ້າໂພດນີ້ເນາະ. ອັນນີ້ສາລີເຂົານັ້ນໃດ ສາລີກິນເຮົາໃດ. ເອີ ສັດກາເຟດາວ. ອັນນີ້ເປັນປ້າຍໃຫຍ່ໆ ອັນປ້າຍໂຮງງານ ທຸກຄົນ ໂຮງງານກາເຟດາວ ດາວເຮືອງຫັ້ນແຫຼະ. ນີ້ໆໆ ນີ້ແຫຼະສຳນັກງານເຂົາ. ສຳນັກງານ ພຸ້ນ ແຕ່ພີ້ຮອດພຸ້ນ ທຸກຄົນເອີຍ ສຳນັກງານໃຫຍ່ ບ່ອນຜະລິດກາເຟ ທີ່ເຮົາກິນນະ. ຕາມຮ້ານຄ້າຂອງລາວກໍມີຄືກັນ ກາເຟ ທຸກຄົນ ໂອ້ ກິນກໍແຊບຄືກັນເດ້ ກາເຟລາວກໍໄດ້ ດາວເຮືອງ. ຍ່າງນີ້ເບິດມື້ບໍ່ທົ່ວທຸກຄົນເອີຍ. ມັນລະກວ້າງອີ່ຫຼີ ມະຫາວິທະຍາໄລ ມັນລະຕຶກເປັນຊັ້ນ ເປັນຊັ້ນ ເປັນຊັ້ນ ມີແຕ່ຫຼັງໃຫຍ່ໆ ຕຶກໃຫຍ່ໆ ສູງໆ ທຸກຄົນເອີຍ. ເຮືອນຫຼັງງາມໆ ເປັນສະໄຕແບບໂມເດີນ. ທາງພຸ້ນ ອັນນັ້ນ ນະຄອນປາກເຊ ນະຄອນປາກເຊ. ອັນນີ້ເຮົາເຂົ້າ ມະຫາໄລຈຳປາສັກ ມະຫາໄລຈຳປາສັກ ອັນນີ້ ອັນນີ້ຫ້າງສັບພະສິນຄ້າ CSC. ໂອ້ ຈຳປາສັກຂະໜາດໃຫຍ່ ຂະໜາດໃຫຍ່ເນາະ ຫຼາຍບໍລິສັດເດ້ເບິ່ງ. ໃຊ່ ຢາກໄດ້ເຄື່ອງອີ່ຫຍັງລະກະຊື້ເມືອໄປ ມາຊິພາເຂົ້າ. ບໍ່ມີເງິນດອກ ຊື້ຫຍັງ ມາເປັນໝູ່ອ້າຍເຊິ່ງ. ເອົ້າ ເທື່ອວ່າຢາກຊື້ເຄື່ອງໄຟຟ້າມາໃຊ້ອີ່ຫຍັງ ເປັນຕົ້ມນ້ຳ ເປັນອີ່ຫຍັງ ຂອງດີໆ ດີໆ ມີບໍ່? ໂອ້ ແມ່ບໍ່ ມາຈັບເບິ່ງຫັ້ນ ຈັບເບິ່ງ ຈັບເບິ່ງໄປ ຈັບກະຮ້ອນແຫຼະ. ເອົາເລືອກມາແດ່ ຂາຍແນວໃດລະ? ເອົາເທົ່າໃດ? ຂາຍຈະໄດ້ລະນີ້ ເອົາເທົ່າໃດ? ປີ້ງຄັກແນ່ ຂາຍແນວໃດລະ? 5 ພັກ 20. ເອີ ເອົາ 20 ພັນ. 5 ພັກ 20 ເອີ້ນກະໂພດຫຼືສາລີນີ້? ສະລອຍ ສະລອຍ ໂອ້ ສະລອຍ ເອີ້ນບໍ່ຖືກ. ສາລີກະພັກໃຫຍ່ ສະລອຍກະພັກນ້ອຍ. ເອົາອ່ອນໆ ຜູ້ດີແຊບເດີ. ໄດ້ ໄດ້. ອັນແຂວບໍ່ດີປານໃດ. ຕື່ມອີກເດີ 20 ພັນ ກິນສອງຄົນ ຫ້າອັນບໍ່ພໍ. ເອົາເທົ່າໃດຊັ້ນ? ຫົກອັນກໍຄົນລະສາມ. ແຖມ ແຖມ ແຖມ. ອັນນີ້ ຂອບໃຈເດີ ຂອບໃຈເດີ ໂອ້ ໃຈຄືກັນ. ເອົາ ຂອບໃຈເດີ. ເອົາຜັກໜ້ອຍໃໝ່ ແຊບ ມີແຕ່ສ່ວນມັນ. ມາກິນສະລອຍເດີທຸກຄົນເດີ ເຂົາເອີ້ນບໍ່ຖືກວ່າກະໂພດ ສາລີບໍ່ຖືກ ເອີ້ນສະລອຍ. ໂອ້ ເຂົາລວຍແທ້ພີ່ເນາະ ສວນມັນ ເບິ່ງທຸກຄົນ ເງິນເຂົາແຕ່ລະປີບໍ່ວ່າ. ແຕ່ກ່ອນມັນກະເປັນອັນນັ້ນເນາະ ນະຄອນຄືກັນ ຊົມນະຄອນເດີ ນະຄອນຈຳປາກເຊ. ດຽວໆ ມາລົງໄປ. ທາງໃດ? ມະຫາວິທະຍາໄລຈຳປາສັກ. ໂອ້ ເຂົ້າໄປໄດ້ເລີຍເນາະ. ແມ່ນໝົດແລ້ວນີ້ ຢູ່ໃນແມ່ນມະຫາວິທະຍາໄລ. ກວ້າງ ກວ້າງ ກວ້າງຂວາງ ກວ້າງຂວາງ. ໂອ້ ຫ້ວຍກະເພີ ຮອດຫ້ວຍກະເພີທຸກຄົນເອີຍ. ໂທ້ ເນາະ ເບິ່ງທຳມະຊາດໄປນຳ ແຕ່ວ່າເດີນທາງນີ້ໄກເຕີບເລີຍເດ້. ຍັງໄກຫວາ? ປະມານ 40 ປະມານ ໂອ້ ປະມານ 40 ກິໂລຍັງ ແຕ່ວ່າຂີ່ມານີ້ ໂອ້ຍ ໄກເຕີບແລ້ວໄດ໋ ແຕ່ບໍ່ຮູ້ວ່າຈັກກິໂລ ບໍ່ຮູ້ຄືກັນ ປະເມີນບໍ່ໄດ້. 60 ຜ່ານມາແລ້ວ 60 ກິໂລ. ເອີ ປະມານ 60 ອ້າຍວ່າ 60 ຍັງອີກ 40 ພໍດີ 100 ປາຍໆແຫຼະ ກິໂລແຫຼະ ເພື່ອຮອດ ສາລະວັນປາກເຊ 113 ກິໂລແມັດ. ເອີ 113 ກິໂລແມັດ. ລົດເດີ ຜູ້ໃດຕ້ອງການຄັນໃດ ມີຫຼາຍ ຕັ້ງເປັນແຖວ ເປັນແຖວ ເປັນແຖວ ລົດມືສອງ ມືໜຶ່ງ ໂອ້ຍ ໂທ ທຸກປະເພດ. ໜ້າເຮົາ ຕະຫຼາດບໍ່? ໜ້າເຮົາແພງຫຼາຍ. ຮອດຕົວເມືອງແດ່ ຕົວເມືອງປາກເຊນະ. ເຂດນີ້ຍັງເມືອງບາຈຽງຢູ່ໃດ໋. ຮະ ຍັງເມືອງບາຈຽງບໍ່? ເອົ້າ ທັນໄດ້ບິດທຸກຄົນເອີຍ ຍັງເມືອງບາຈຽງຢູ່. ເພາະມັນຈະຕໍ່ກັບເມືອງປາກເຊເດ້. ທັນຮອດປາກເຊເທື່ອ. ຕໍ່ກັບນະຄອນປາກເຊ. ບໍລິສັດຕັງປາງ ຕັງປາງ ຈຳປາສັກການຄ້າ ຂາເຂົ້າຂາອອກຈຳກັດ ຫຼາຍຄົນ ບໍ່ຜູ້ດຽວເນາະ ກັນຜູ້ດຽວ. ໂອ້ ໂທ້ ປິດແລ້ວບໍ່ເມືອງບາຈຽງ? ຍັງ. ຍັງ. ວ້າວ ກວ້າງອີ່ຫຼີທຸກຄົນເອີຍ ຫຼາຍຕຶກ ຈັກຕຶກໃດບາດນີ້ ໄປທາງໃດຫຼາຍບາດນີ້ ຊິໄປບໍ່ຖືກ ໄປຖາມ ມາຜູ້ດຽວ ຄືບໍ່ ໂອ້ ຕົ້ນຖາມແລ້ວນີ້. ໂອ້ ເປັນຂະແໜງໃຜຂະແໜງມັນຫວາ? ເປັນຂະແໜງ ເນາະ ສາຍໃຜສາຍມັນແມ່ນບໍ່? ມະຫາວິທະຍາໄລ ໄປທາງໃດເນາະບາດນີ້? ຄະນະເສດຖະສາດ ແລະ ການປົກຄອງ. ຫໍສະໝຸດ ຫໍສະໝຸດ. ໂອ້ ຊິນຳຫາຫໍສະໝຸດກໍປັງກັນ ແລ້ວ ບໍ່ໄດ້ຢູ່ແຖວໃດດອກ ຢູ່ແຖວນີ້. ນີ້ຂົວເສັດຕົວໃດ ຢູ່ນີ້ແຕ່ວ່າ ອັນນັ້ນນຳຕົ້ນຕາດເທິງ ເທິງ ຕາດເສັດ ຕາດຫຍັງມາທ່ຽວ. ລົດນີ້ບໍ່ເຕັມເປັນຕາດອກແຖວນີ້ເນາະ ລຸຍຕົມເລີຍ. ໂອ້ ແດງວ່າທີ່ ເພາະວ່າເປັນດິນແດງ. ເຂດນີ້ຍັງມີເຮັດນາຢູ່ ເຂດປາກຊ່ອງ ຍັງໃກ້ຫວາ ມື້ຮອດບໍ່ປາກຊ່ອງ? ບໍ່ ເຮົາຍັງຊິໄປເອົາ ບໍ່ໄດ້ໄປບໍ່? ບໍ່ໄດ້ ບໍ່ ບໍ່ຮອດເນາະ ບໍ່ຖືກກັນໃດ ບໍ່ຖືກກັນບໍ່? ອັນໃດຖືກມັນຕ້ອງໝົດມື້ ບໍ່ໝົດມື້ມັນຕ້ອງໃຊ້ເວລາ ມັນຈະໄກກວ່ານີ້ເດ້. ປາກຊ່ອງມັນຂຶ້ນໃສ່ພຸ້ນແຫຼະ ໃສ່ເຊກອງ ອັດຕະປື ໄດ້ ໄປທາງພຸ້ນບໍ່? ໂອ້ ແຕ່ຫຼັກ 21 ແຕ່ພຸ້ນທາງເຊກອງເນາະ ນີ້ທາງ ແຕ່ວ່າເຮົາ ຈຳປາສັກ ຄັນເຮົາຊິເມືອເຊກອງກໍແວ່ຢູ່ບ້ານແປງຫັ້ນ ເຮົາກາຍມາແລ້ວ. ໂອ້ຍ ຮ້ານມັນໂຕໃດ ບໍ່ ຝົນນີ້ຄືຊິຕົກອີກເນາະ ຄຶ້ມຢູ່. ນີ້ແຫຼະ ມັນອ້າຍຊື້ລົດຢູ່ນີ້ແຫຼະ. ໂອ້ ຊື້ຢູ່ນີ້ບໍ່? ເອີ ຊື້ໃຫຍ່ໂຕໂຍຕ້າ ສູນໂຕໂຍຕ້າ ອັນນີ້ ບໍ່ແມ່ນ ບໍ່ແມ່ນ ຮ້ານເຂົາຂາຍອັນນີ້ ຮ້ານຂາຍລົດມືສອງ ມືສອງ ໂອ້ ມືສອງ ມືໜຶ່ງ ແຕ່ວ່າເປັນຮ້ານນ້ອງເຂົາເຈົ້າ. ຢູ່ພີ້ວ່າເຈມີມາເອົາລົດເພິ່ນ ລົດຕົວໃດ? ລົດສະຫວັນນະເຂດ ລີໂອ. ໂອ້ ຮ້ານຂາຍລົດນັ້ນແຫຼະ. ຖືວ່າເປັນຄົນລາວເດ້ ແຕ່ວ່າບໍ່ໄດ້ຄ່ອຍໄປທາງໃດເດ້ ບໍ່ໄດ້ເຫັນສ່ຳນີ້ແຫຼະ ທ່ຽວບໍ່ໄດ້ທົ່ວ ບໍ່ໄດ້ໄປທົ່ວນະ ເຫັນແຕ່ສາລະວັນ ອັນນີ້ມາເຫັນຕົວເມືອງປາກເຊ ເມືອງບາຈຽງ ເມືອງປາກເຊ ນະຄອນປາກເຊຫັ້ນແຫຼະ ເອີ້ນເຕັມຍົດກະ ມື້ນີ້ແຫຼະທຸກຄົນເອີຍ ເບິ່ງໄປນຳກັນ ຊິງາມສ່ຳໃດ ດຽວຈະຖ່າຍໄປເລີຍທຸກຄົນເອີຍ ຊູມເປັນຕາ ໃຫ້ພີ່ນ້ອງເຮົາໄດ້ເບິ່ງເລີຍ. ນີ້ແຫຼະ ໃນນີ້ລົດພະນັກງານເຂົາທາງນອກ. ໂອ້ເນາະ ກໍຢູ່ໃກ້ພູແມ່ນບໍ່? ມັນກໍງາມທຳມະຊາດເນາະ. ບ້ານພັກຢູ່ດີ. ຈຳໜ່າຍລົດນະ ເສຍດາຍບໍ່ມີເງິນເດ້ ສົດພໍ ມີແຕ່ງາມໆເດ້ ໄດ້ແບບໃດ 1.1 ດີບໍ່? ໂອ້ ພຸ້ນກໍແມ່ນ ຮ້ານນາງນິວ ສາຂາ 2 ຊື້ຂາຍແລກປ່ຽນລົດໃຫຍ່ລົດນ້ອຍ ຂາຍຜ່ອນ ເອົາ ໄດ້ເບິດທຸກປະເພດເລີຍ. ໄດ້ລົດຈັກຂີ່ກໍພໍແຫຼະ ເວົ້າລະ ໂອ້ ແຕ່ລະ ເອ້ ມັນລົດອັນນີ້ ໂອ້ ໂອ້ ເຕັມເປັນຊັ້ນໆ ຊັ້ນໆ ແມ່ນເບິດ. ໂອ້ ຕະຫຼາດດາວເຮືອງ ໂອ້ ຕະຫຼາດດາວເຮືອງ ວົງວຽນອັນນີ້ ປາໂລມາ ປາໂລ ຕະຫຼາດດາວເຮືອງເດ້ ຕະຫຼາດໃຫຍ່. ລົດຈອດແນວນີ້ເນາະ. ລົດນີ້ນະ ໂອ້ ບໍ່ມີບ່ອນຈອດເນາະ. ເອົາ ເຂົາຊື້ເຄື່ອງຢູ່ຫັ້ນເດ້. ໂອ້ ຄັນເຂົ້າຕະຫຼາດກັນນີ້ເດ້ ເຂົາກໍຈອດຢູ່ໃນພຸ້ນແລ້ວ ຢູ່ໃນພຸ້ນແຫຼະ ຕະຫຼາດ ມັນມີບ່ອນເດ້ທາງເຂົ້າ. ເຂົາກໍຈອດຢູ່ໃນພຸ້ນແຫຼະ ຈອດຂ້າງນີ້. ເພື່ອຊິມາເຫາະເດີ ເມື່ອຍ ເດີນທາງແຕ່ກໍມານຳອ້າຍ ພໍດີ 100 ກວ່າກິໂລ ມາຮອດ. ຊິໃຫ້ອ້າຍເພິ່ນເຂົ້າໄປຜູ້ດຽວນະ ເຮົາຊິຖ້າຢູ່ນອກພຸ້ນແຫຼະ. ບໍລິເວນນີ້ກວ້າງອີ່ຫຼີທຸກຄົນເອີຍ ຕຶກແຕ່ລະຕຶກແຕ່ລະຕຶກ ຖ້າມາຄັ້ງແລກນີ້ບໍ່ຮູ້ນີ້ ເພື່ອຊິພໍ້ຕຶກບ່ອນທີ່ວ່າຊິຕ້ອງການຊິໄປ ພໍແຮງທຸກຄົນເອີຍ. ສຳເລັດແລ້ວທຸກຄົນເອີຍ ວຽກ ມາວຽກແນວໜຶ່ງ ເດີນທາງກັບບັດນີ້ຮະ. ກໍຊິບໍ່ລົງເດ້ ຢູ່ໃນລົດ. ນີ້ ອ້າຍເພິ່ນຊິພາໄປທ່ຽວອັນນັ້ນ ສວນສາທາລະນະທຸກຄົນເອີຍ ແຕ່ວ່າເຮົາບໍ່ທັນໄດ້ເຄີຍເຫັນຈັກເທື່ອເນາະ ເພິ່ນວ່າພາໄປເບິ່ງ ຊິພາພີ່ນ້ອງເຮົາໄປເບິ່ງຄືກັນທຸກຄົນ ວ່າວິວທິວທັດທຳມະຊາດມັນຊິງາມສ່ຳໃດ ມັນຊິອຸດົມສົມບູນສ່ຳໃດນະ. ຂາຍສົດຂາຍຜ່ອນ ຫຼາຍ ໄປເດີ ຈະເປັນລົດ. ຊົມບັນຍາກາດ ລິມຝັ່ງແມ່ນ້ຳໂຂງທຸກຄົນເອີຍ ໄທເອີ້ນໂຂງ ເຮົາເອີ້ນຂອງ. ນີ້ ບໍ່ຮູ້ວ່າເປັນເຮືອນ ບໍ່ຮູ້ວ່າເປັນໂຮງງານ ຫຼືວ່າເປັນອີ່ຫຍັງນີ້ທຸກຄົນເອີຍ ຕຶກແຕ່ລະຕຶກ ແລ້ວກະດາກະດໍ ຊິແມ່ນເຮືອນນີ້ແຫຼະ. ໂອ້ ມືດຄຶ້ມເລີຍອ້າຍເອີຍ ທ້ອງຟ້ານີ້ ຝົນໜ້າຈະມາເຢືອນເຮົາແລ້ວ. ວນເລີຍທຸກຄົນເອີຍ. ເຂົາໃຫ້ໄປໄດ້ ເຂົາຕັດໄມ້ອັນນີ້. ເອີ ຕັດ. ມີແຕ່ຄົນຍ່າງ ຄົນອອກກຳລັງກາຍ. ດຽວເຮົາພາທຸກຄົນມາເບິ່ງອັນນັ້ນ. ໄປຖ່າຍເອົາ. ອັນນັ້ນ ເອົາອ້າຍ ເອົາແຕ່ ແມ່ນ້ຳຂອງທຸກຄົນ ຂົວແມ່ນ້ຳຂອງ. ໂອ້ໂຫ ຕາຍ ຄວາມກວ້າງເລີຍ ຄວາມງາມທຸກຄົນ ເບິ່ງນີ້ນະ. ໂອ້ຍ ພຸ້ນບໍ່ ຂົວຂ້າມ ແມ່ນບໍ່? ແມ່ນ. ພຸ້ນ ຂົວ ໄກເຕີບເດ້. ຄວາມກວ້າງ ທາງນັ້ນເດ້. ອັນນັ້ນກໍເມືອງໂພນທອງລາວເຮົານີ້ແຫຼະ. ອັນນັ້ນ ທາງນັ້ນກໍລາວເຮົາແຫຼະທຸກຄົນເອີຍ. ໂອ້ ງາມອີ່ຫຼີທຸກຄົນເອີຍ ກວ້າງອີ່ຫຼີ ກວ້າງຈົນເປັນວິ່ງໄປແລ້ວ ເບິ່ງກະ. ໂອ້ ຂ້າມໄປທາງນັ້ນ. ໂອ້ ມັນຈະໂຄ້ງມາແຕ່ພຸ້ນທຸກຄົນ ແມ່ນ້ຳຂອງໂຄ້ງມາຊື່ ຂົວຂ້າມ. ວິວງາມອີ່ຫຼີ ເບິ່ງເດີທຸກຄົນເດີ ທຳມະຊາດ ວິວງາມອີ່ຫຼີ. ມັນຈະໂຄ້ງໄປຈັ່ງຊັ້ນທຸກຄົນເດີ. ອັນນັ້ນກໍແມ່ນພູຫຍັງ ພູສະເຫຼົາບໍ່? ພູສະເຫຼົາ ທີ່ກັບວ່າເປັນທາງລາວເຮົາຄືກັນ ແລ້ວແມ່ນ້ຳຂອງຜ່າກາງ ເມືອງໂພນທອງ ແຂວງຈຳປາສັກ. ງາມ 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 ກຳລັງມາເຫັນຄັ້ງແລກເລີຍ. ງາມອີ່ຫຼີ ທຳມະຊາດເລີຍ ຖືວ່າມີເປັນຄັ້ງແລກໃນຊີວິດເລີຍ ທີ່ວ່າມາເບິ່ງມາເຫັນມາຮອດ. ອ້າຍເພິ່ນພາມາ ຖ້າອ້າຍເພິ່ນບໍ່ພາມາກໍບໍ່ເຫັນ. ໄປ ຈະເດີນທາງກັບກ່ອນທຸກຄົນເອີຍ ເອົາສ່ຳນີ້ແຫຼະ. ຂົວກໍບໍ່ໄດ້ໄປຮອດ ເພິ່ນໄດ້ຂົວຂ້າມທາງພຸ້ນແຫຼະ ແຕ່ເຮົາໄປບໍ່ໄດ້ໄປຮອດນະ ຊິເດີນທາງກັບ ເພາະວ່າມັນກໍຄ່ຳແລ້ວ. ຕອນນີ້ກໍ 3-4 ໂມງແລ້ວ ເພື່ອຊິເດີນທາງເມືອຮອດສາລະວັນກໍໄກເຕີບເດ້ 100 ກວ່າກິໂລ. ຝົນຕົກແລ້ວທຸກຄົນເອີຍ ເທິງຝົນເທິງລົມ. ສະບາຍແຕ່ຜູ້ມີລົດໃຫຍ່ໄດ້ເນາະ ລົດຈັກເຂົາໄປໃຕ້ຕົ້ນເຂົາເດນີ້ ຝົນແຮງແທ້ໆ ເທິງລົມເທິງຫຍັງ. ໂອ້ຍ ດູເດີ ຝົນນີ້ຕົກແຮງອີ່ຫຼີ ກະດັກກະດໍ້ແທ້. ຕາມຂ່າວອັນມື້ນີ້ຫັ້ນ 70 ເປີເຊັນພຸ້ນແຫຼະ ອ້າຍເພິ່ນວ່າ ຝົນຕົກໜັກ ຝົນຕົກແຮງ ມີລົມ ມີຝົນໜັກ. ໄປ ບັດນີ້ເຮົາເດີນທາງກັບເມືອແຂວງເຮົາຄືເກົ່າ ເມືອງສາລະວັນເຮົາ. ຄ່ຳເລີຍ ເວັນຄ່ອຍຄ່ຳລົງແລງ. ຂັບໄປບໍ່ໄດ້ ແຕ່ມັນລົດຫຼາຍ.